ທ່ານຜູ້ຊົມ, ວັນແມ່ຍິງສາກົນ 8 ມີນາ ເປັນວັນສຳຄັນໃນການຕໍ່ສູ້ເພື່ອສິດສະເໝີພາບ, ສິດໃນການພັດທະນາຂອງແມ່ຍິງໃນທົ່ວໂລກ. ວັນແມ່ຍິງສາກົນເກີດຂຶ້ນຈາກກຳມະກອນຍິງໃນໂຮງງານຜະລິດແຜ່ນແພຢູ່ນິວຢອກ ສະຫະລັດອາເມລິກາ ລຸກຮືຂຶ້ນປະທ້ວງໃຫ້ນາຍຈ້າງເພີ່ມຄ່າແຮງງານໃຫ້ ແລະ ຮຽກຮ້ອງສິດຂອງເຂົາເຈົ້າ. ຂະບວນການຕໍ່ສູ້ຂອງແມ່ຍິງໄດ້ສືບຕໍ່ຂະຫຍາຍຕົວ. ໃນປີ 1907 ແມ່ຍິງເຮັດວຽກໃນໂຮງງານຜະລິດແຜ່ນແພຊິຄາໂກ ສະຫະລັດອາເມລິກາ ບໍ່ສາມາດທົນຕໍ່ການຂົ່ມເຫງ, ການກົດຂີ່, ການລ່ວງລະເມີດຂອງນາຍຈ້າງ ທີ່ໃຊ້ພວກເຂົາຄືທາດ. ແມ່ຍິງເຫຼົ່ານີ້ເຮັດວຽກໜັກຫຼາຍ, ມື້ລະ 16 ຫາ 17 ຊົ່ວໂມງຕໍ່ມື້ ໂດຍບໍ່ມີວັນຢຸດ, ບໍ່ມີການປະກັນໄພແຮງງານໃດໆ ໃນເວລາບາດເຈັບ ແລະ ລົ້ມຕາຍ, ແຕ່ໄດ້ຮັບຄ່າຈ້າງພຽງເລັກນ້ອຍ ແລະ ຖ້າຖືພາກໍຖືກໄລ່ອອກ. ຕໍ່ກັບສະພາບການດັ່ງກ່າວ ໄດ້ເຮັດໃຫ້ແມ່ຍິງຮຽກຮ້ອງໃຫ້ນາຍຈ້າງຫຼຸດຜ່ອນເວລາເຮັດວຽກຂອງເຂົາເຈົ້າໃຫ້ເປັນ 8 ຊົ່ວໂມງຕໍ່ມື້ ແລະ ປັບປຸງສະຫວັດດີການຂອງເຂົາເຈົ້າ, ພ້ອມໃຫ້ແມ່ຍິງມີສິດລົງຄະແນນສຽງ, ແຕ່ກໍບໍ່ເປັນຜົນ. ເຖິງວ່າການຮຽກຮ້ອງຂໍຈະບໍ່ສຳເລັດ, ຫຼາຍຮ້ອຍຄົນຂອງພະນັກງານຍິງຖືກຈັບ, ແຕ່ແມ່ຍິງທົ່ວໂລກສະໜັບສະໜູນການກະທຳດັ່ງກ່າວໄດ້, ເຮັດໃຫ້ແມ່ຍິງທົ່ວໂລກຮູ້ເຖິງສິດຂອງເຂົາເຈົ້າຫຼາຍຂຶ້ນ. ໃນວັນທີ 8 ມີນາ 1908 ພະນັກງານຍິງຫຼາຍກວ່າ 15,000 ຄົນ ໄດ້ຮຽກຮ້ອງໃຫ້ສິ້ນສຸດການເຮັດວຽກຂອງເດັກ ພາຍໃຕ້ຄຳຂວັນຂອງໂຄສະນາ ເຂົ້າຈີ່ ແລະ ດອກກຸຫຼາບ, ໝາຍເຖິງການກິນອາຫານພຽງພໍ, ໄດ້ຮັບອາຫານພຽງພໍ ແລະ ມີຄຸນນະພາບຊີວິດທີ່ດີຂຶ້ນ. ຈົນໃນທີ່ສຸດ ມາຮອດວັນທີ 8 ມີນາ 1910 ຄວາມພະຍາຍາມຂອງແມ່ຍິງໄດ້ຮັບຜົນສຳເລັດ. ໃນກອງປະຊຸມສະມາຄົມສະຕີສັງຄົມນິຍົມຄັ້ງທີ 2 ຢູ່ໂກເປນຮາກ ປະເທດເດນມາກ, ມີຜູ້ຕາງໜ້າແມ່ຍິງຈາກ 17 ປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ປະກາດຄວາມຕ້ອງການຂອງແມ່ຍິງຄື ຕ້ອງອະນຸຍາດໃຫ້ພວກເຂົາຫຼຸດເວລາເຮັດວຽກໃຫ້ເຫຼືອ 8 ຊົ່ວໂມງຕໍ່ມື້. ເວລາໃນການສຶກສາກໍຄືການພັດທະນາຄວາມສາມາດຂອງຕົນເອງ 8 ຊົ່ວໂມງ ແລະ 8 ຊົ່ວໂມງສຳລັບການພັກຜ່ອນ. ພ້ອມກັນນີ້ ໄດ້ປັບເງິນຄ່າແຮງງານຂອງແມ່ຍິງໃນລະດັບດຽວກັບແຮງງານຊາຍ. ພ້ອມດຽວກັນກໍຍັງມີຜົນປະໂຫຍດດ້ານສະຫວັດດີການສຳລັບແມ່ຍິງ ແລະ ແຮງງານເດັກພ້ອມ ແລະ ກຳນົດເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນຕັ້ງແຕ່ນັ້ນມາ. ເພື່ອຊຸກຍູ້ສົ່ງເສີມບົດບາດຂອງແມ່ຍິງລາວ, ບັນດາເຜົ່າ, ພັກ ແລະ ລັດຖະບານ ໄດ້ຍົກສູງບົດບາດຂອງແມ່ຍິງໃນການຍົກລະດັບຄວາມຮູ້ຄວາມສາມາດ ແລະ ພັດທະນາຕົນເອງ ຈົນມີບົດບາດສຳຄັນໃນສັງຄົມ. ແມ່ຍິງຫຼາຍທ່ານໄດ້ຮັບການແຕ່ງຕັ້ງໃຫ້ກາຍເປັນການນຳຂັ້ນສູງຢູ່ອົງການຈັດຕັ້ງພັກ, ລັດ, ຢູ່ບັນດາກະຊວງ, ອົງການ ແລະ ທ້ອງຖິ່ນ. ແມ່ຍິງຫຼາຍຄົນໄດ້ກາຍເປັນນັກວາງແຜນ, ນັກພັດທະນາ, ປະກອບສ່ວນສຳຄັນໃນການສ້າງສາ ແລະ ພັດທະນາປະເທດຊາດ ແລະ ໄດ້ຍົກສູງບົດບາດຂອງແມ່ຍິງລາວຢູ່ເວທີພາກພື້ນ ແລະ ສາກົນ. ວັນທີ 8 ມີນາ ຖືເປັນເຫດການການເມືອງສຳຄັນໃນປະຫວັດສາດຂອງການຕໍ່ສູ້ຂອງແມ່ຍິງທົ່ວໂລກ, ເປັນການຢັ້ງຢືນເຖິງໄຊຊະນະອັນເປັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງທຸກຊັ້ນຄົນ. ເປັນວັນລະນຶກເຖິງການຕໍ່ສູ້ເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບໃນການພັດທະນາຕົນເອງ, ມີສິດສະເໝີພາບໃນການອອກແຮງງານ, ການເຮັດວຽກ, ການສຶກສາ, ສາທາລະນະສຸກ, ໄດ້ຮັບສະຫວັດດີການທີ່ເທົ່າທຽມ ແລະ ການດຳລົງຊີວິດໃນສັງຄົມ.